ກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ໄດ້ຈັດພິທີປະກາດສ້າງຕັ້ງກຳມະບານຮາກຖານຂຶ້ນ. ພິທີໄດ້ຈັດຂຶ້ນໃນທ້າຍອາທິດຜ່ານມາ ໂດຍການເປັນປະທານຮ່ວມຂອງສະຫາຍ ລັດສະໝີ ເພັດລາວັນ ເລຂາໜ່ວຍພັກຮາກຖານ, ຫົວໜ້າກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ, ສະຫາຍ ຈັນມາລາ ກຸສົນ ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ມີບັນດາຄະນະພັກຮາກຖານ, ສະມາຊິກກຳມະບານຂອງກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ສະຫາຍ ວັນນາລາ ລືນາມມະຈັກ ຫົວໜ້າຂະແໜງຄຸ້ມຄອງ ແລະ ກວດກາຂອງກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານກຳມະບານໃນໄລຍະ 1 ປີຜ່ານມາ, ເຊິ່ງສະຫາຍໄດ້ຍົກໃຫ້ເຫັນທັງຜົນສຳເລັດ, ດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງທີ່ຈະຕ້ອງສືບຕໍ່ແກ້ໄຂໃນຕໍ່ໜ້າ. ຈາກນັ້ນ, ຕາງໜ້າຂະແໜງຈັດຕັ້ງກວດກາ ແລະ ຂະບວນການຂອງສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງກຳມະບານຮາກຖານ ກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ແລະ ຮັບຮອງການບົ່ງຕົວແຕ່ງຕັ້ງປະທານ, ຮອງປະທານ ແລະ ຜູ້ກວດກາກຳມະບານຮາກຖານ ຄື ແຕ່ງຕັ້ງສະຫາຍ ວັນນາລາ ລືນາມມະຈັກ ເປັນປະທານ, ສະຫາຍ ສຸພາລັກ ພົມມະຈັນ ເປັນຮອງປະທານ ທັງເປັນປະທານກວດກາ ແລະ ສະຫາຍ ນາງ ວິໄລວັນ ປີຍະວົງ ເປັນຮອງປະທານ. ຕອນທ້າຍພິທີ, ສະຫາຍ ລັດສະໝີ ເພັດລາວັນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບສະຫາຍທີ່ຖືກແຕ່ງຕັ້ງ ແລະ ເຊື່ອໝັ້ນວ່າຄະນະກຳມະບານຮາກຖານກອງປະຕິບັດຄຳຕັດສິນຂອງສານ ແລະ ສະມາຊິກທັງໝົດຈະສືບຕໍ່ທະນຸຖະໜອມ, ຮັກສາ ແລະ ເພີ່ມທະວີຄວາມເປັນເຈົ້າການໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫາເປັນເຈົ້າ ໃຫ້ປາກົດຜົນເປັນຈິງ ແລະ ຕັ້ງໜ້າປະຕິບັດວຽກງານຂອງຕົນໃນແຕ່ລະໄລຍະ ເພື່ອຮັບປະກັນການຈັດຕັ້ງປະຕິບັດທິດທາງແຜນການທີ່ວາງອອກໃຫ້ມີໝາກຜົນ. ພ້ອມນັ້ນ, ສະຫາຍຍັງໄດ້ໃຫ້ທິດຊີ້ນຳຕໍ່ຄະນະກຳມະບານຮາກຖານ ເພີ່ມທະວີການປະຕິບັດໜ້າທີ່ຕາມພາລະບົດບາດຂອງຕົນທີ່ໄດ້ກຳນົດໄວ້ໃນກົດໝາຍ, ກົດລະບຽບຂອງສະຫະພັນກຳມະບານລາວວາງອອກໃນແຕ່ລະໄລຍະ.